ກາລະຄັ້ງໜຶ່ງ ມີໝາ ແລະ ແມວເປັນສ່ຽວຮັກກັນ. ສັດສອງຕົວນີ້ອາໄສຢູ່ນຳກັນໃນປ່າແຫ່ງໜຶ່ງ. ແຕ່ລະມື້ພວກມັນມັກຈະອອກຊອກຫາອາຫານມາສູ່ກັນກິນ. ໝາມັກຊອກຈັບປາໃນນ້ຳມາກິນ, ສ່ວນແມວມັກຊອກຈັບສັດນ້ອຍ ເຊັ່ນ ນົກ ແລະ ໜູ ມາກິນເປັນອາຫານ. ທຸກຄັ້ງທີ່ພວກມັນຈັບອາຫານໄດ້, ພວກມັນຈະແບ່ງປັນກັນກິນດ້ວຍຄວາມສາມັກຄີຮັກແພງກັນ. ຢູ່ມາມື້ໜຶ່ງ, ອາຫານເລີ່ມຫາຍາກຂຶ້ນ. ນົກໜູກະໜີໄກເຂົ້າປ່າເລິກ, ເຮັດໃຫ້ບາງມື້ໝາ ແລະ ແມວກໍຫາອາຫານບໍ່ໄດ້ເລີຍ. ພວກມັນເລີຍມານັ່ງປຶກສາກັນວ່າຈະເຮັດແນວໃດ. ຫຼັງຈາກປຶກສາກັນດົນເຕີບ, ພວກມັນກໍໄດ້ຂໍ້ຕົກລົງ ໂດຍການໄປຫາກິນໃຫ້ໄກຂຶ້ນ ໃນປ່າເລິກຂຶ້ນ ເພື່ອຫວັງຈະໂຊກດີ. ສອງສ່ຽວພາກັນອອກເດີນທາງແຕ່ເຊົ້າ. ພໍໄປຮອດປ່າເລິກ, ພວກເຂົາກໍແຍກກັນໄປຄືເກົ່າ. ແມວຫາກິນເທິງບົກ ລ່ານົກລ່າໜູ, ໝາຫາປາໃນນ້ຳ. ຈົນຕາເວັນບ່າຍ, ແມວຍັງຈັບສັດຫຍັງບໍ່ໄດ້ເລີຍ ແລະ ກັບບ້ານດ້ວຍຄວາມສິ້ນຫວັງ, ໃນຂະນະທີ່ໝາກໍຫາກິນຢ່າງບໍ່ຮູ້ອິດເມື່ອຍ ແລະ ໃນທີ່ສຸດ ໝາກໍຈັບປາໃຫຍ່ໄດ້ໂຕໜຶ່ງ. ມັນຟ້າວເດີນທາງກັບເຮືອນດ້ວຍອິດເມື່ອຍ ແລະ ດີໃຈ. ເມື່ອມາຮອດເຮືອນ, ໝາເຫັນວ່າແມວບໍ່ໄດ້ຫຍັງກັບມາເລີຍ, ໝາເລີຍຮູ້ສຶກວ່າມີແຕ່ຕົວເອງທີ່ຫາໄດ້. ສະນັ້ນ ໝາເລີຍແບ່ງສ່ວນຫາງໃຫ້ແມວ, ສ່ວນຕົວເອງກິນສ່ວນຫົວທີ່ໃຫຍ່ກວ່າຫຼາຍ, ເຮັດໃຫ້ແມວຮູ້ສຶກບໍ່ພໍໃຈ, ໂດຍເກີດການຖຽງກັນຂຶ້ນ, ເພາະທີ່ຜ່ານມາ ບໍ່ວ່າໃຜຈະຫາໄດ້ສ່ຳໃດ ກໍແບ່ງເທົ່າກັນ. ພວກມັນຖຽງກັນດັງຂຶ້ນ ແລະ ດັງຂຶ້ນ, ຈົນເຮັດໃຫ້ໝາຈອກທີ່ເດີນທາງຜ່ານມາໄດ້ຍິນ ແລະ ຍ່າງເຂົ້າໄປຫາພວກເຂົາ ແລະ ສະເໜີຕົວເອງເປັນຜູ້ຕັດສິນໃຫ້. ຫຼັງຈາກໄດ້ຟັງເລື່ອງລາວແລ້ວ, ໝາຈອກເລີຍເວົ້າວ່າ, ເອົາຈັ່ງຊີ້, ເພື່ອຄວາມຍຸຕິທຳ, ໃຫ້ໝາໃນຖານະທີ່ເປັນຜູ້ຈັບປາໄດ້ ກິນທັງຫົວ ແລະ ແມວແມ່ນໃຫ້ກິນຫາງ, ສ່ວນຂ້ອຍທີ່ເປັນຜູ້ຕັດສິນໃຫ້ ແມ່ນຈະເອົາເຄິ່ງກາງໂຕປາ. ໂດຍທີ່ບໍ່ລໍຖ້າໃຫ້ສອງສ່ຽວໄດ້ເວົ້າຫຍັງຊ້ຳ, ໝາຈອກກໍຄາບເອົາເຄິ່ງກາງໂຕປາ ທີ່ເປັນພາກສ່ວນທີ່ຫຼາຍກວ່າສ່ວນອື່ນໄປ. ໝາ ແລະ ແມວມິດໄປດົນເຕີບ, ແລ້ວແນມໜ້າກັນ, ແລ້ວຖອນຫາຍໃຈບາດຍາວໆ, ແລ້ວເວົ້າວ່າ, ຖ້າພວກເຮົາບໍ່ຜິດກັນ, ພວກເຮົາຈະໄດ້ກິນຫຼາຍກວ່ານີ້. ຫຼັງຈາກມື້ນັ້ນມາ, ພວກເຂົາກໍໄດ້ຮຽນຮູ້ວ່າ ການຂັດແຍ່ງກັນ ມັນເຮັດໃຫ້ເກີດການສູນເສຍຫຼາຍກວ່າທີ່ຈະໄດ້ຮັບຄວາມຍຸຕິທຳ.